ເຫັນບໍ່ ເຈໄດໂມງບັກໃຫຍ່ຢູ່ນີ້. ທີ່ຈິງແລ້ວມີປະຫວັດທີ່ໄປທີ່ມາເດີ້ ຢູ່ໃນນີ້ ເໝືອນທຳມະຊາດເລີຍຜູ້ຊົມເອີຍ. ກໍມາຮັບຊົມຮັບເບິ່ງໄດ້ ບາງວັດກໍບໍ່ໄດ້ລ້ຽງ ເປັນບາງວັດກໍແລ້ວແຕ່ເງື່ອນໄຂຄວາມສະດວກ ເປັນການຕົບແຕ່ງໃຫ້ ແຕ່ລະວັດກໍມີເຊັ່ນກັນ ແຕ່ວ່າບໍ່ໝາຍຄວາມວ່າຈະມີໝົດທຸກວັດ ບາງວັດກໍບໍ່ມີ. ກໍຖືວ່າຢູ່ອັນນ່າ ນັ້ນກໍມີ. ສະບາຍດີ ຊ່ອງວິຖີລາວທົ່ວໄປຈະພາຜູ້ຊົມໄປຮັບຊົມສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ ຫຼືວ່າເປັນສະຖານທີ່ໜຶ່ງ ນັ້ນກໍຄືວັດ. ມື້ນີ້ຈະພາຜູ້ຊົມໄປຮັບຊົມວັດຈອມເພັດ ທີ່ຂຶ້ນກັບອັນນ່າ ບ້ານຈອມເພັດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຕອນນີ້ຂ້າພະເຈົ້າກໍໄດ້ເດີນທາງມາທາງນີ້ແຫຼະ ມາຕາມຖະໜົນຂອບເຂດນີ້ ກໍຈະເປັນບ້ານຈອມເພັດ. ຈະໄປເບິ່ງວ່າໃນຈຸດວັດນັ້ນນະ ມີເຈໄດໂມໃຫຍ່. ກໍຖືວ່າກໍຜ່ານມາກໍໄດ້ຍິນແຕ່ຊື່ ແຕ່ຍັງບໍ່ເຫັນໂຕຈິງຈັກເທື່ອ. ຊ່ອງວິຖີລາວທົ່ວໄປກໍໄດ້ເປັນໂອກາດໃຊ້ເວລາວ່າງໆ ພາຜູ້ຊົມໄປຮັບຊົມ. ຕອນນີ້ກໍເວລາ 12 ໂມງ 30 ນາທີ ວັນທີ 27 ເດືອນ 8 ປີ 2026 ຄືທີ່ເຫັນຢູ່ທາງເບື້ອງຊ້າຍເບື້ອງຂວານີ້ ກໍເຂດບ້ານຈອມເພັດເດີຜູ້ຊົມເດີ. ກໍຖືວ່າໄປມາໄດ້ສະດວກແລ້ວວ່າ ເພາະຖະໜົນຫົນທາງເຂົາກໍເປັນທາງຄອນກຣີດ ເປັນທາງສີ່ເລນເລີຍທີດຽວ. ໄປເບິ່ງໂອ້ ຈອມເພັດຢູ່ທາງເບື້ອງໜ້າ. ກໍກ່ອນອື່ນຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບວິຖີລາວທົ່ວໄປ ກໍເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງ. ກໍຖືວ່າຈະມີການອັບເດດສະພາບຕ່າງໆ ວ່າຢູ່ໃນນະຄອນຫຼວງວຽງຈັນ ຢູ່ທາງຕ່າງແຂວງ ກໍຖ້າວ່າຖ້າມີໂອກາດໄດ້ໄປ ກໍຈະໄດ້ເກັບພາບອັນງາມໆມາໃຫ້ຜູ້ຊົມໄດ້ຮັບຊົມ. ນີ້ ອ້ອມອອກໄປນີ້ກໍຈະໄປສອດຖະໜົນທ່າເຮືອໄດ໋ນີ້ ນີ້ ໄປສອດທ່າເຮືອ ອ້ອມທາງຊີ້ນີ້. ພຸ້ນແຫຼະ ວັດຢູ່ທາງເບື້ອງໜ້າພຸ້ນ. ເພາະວ່າຜ່ານມາກໍໄດ້ໄກໄປໄກມາ ກໍຍັງບໍ່ໄດ້ເຂົ້າໄປແວ່ຈັກເທື່ອ. ບັດນີ້ກໍຖືວ່າໃຊ້ເວລາວ່າງໆໄປແວ່ເບິ່ງກ່ອນວ່າບັນຍາກາດ ຫຼືວ່າໃນສະຖານທີ່ນັ້ນຈະເປັນແບບໃດນັ້ນເອງ. ທີ່ວ່າທີ່ຈິງແລ້ວກໍມີທີ່ໄປທີ່ມາໄດ໋ ມີເຈໄດໂມທີ່ຢູ່ໃນວັດດັ່ງກ່າວຫັ້ນນະ. ໃນຂອບເຂດເສັ້ນທາງນີ້ກໍຈະມີເຮືອນພໍ່ແມ່ປະຊາຊົນທີ່ວ່າເຕັມຕະຫຼອດສອງຂ້າງທາງ. ໃນເມື່ອກ່ອນຫັ້ນເປັນທາງຢາງ ແຕ່ປັດຈຸບັນນີ້ກໍປ່ຽນມາເປັນທາງຄອນກຣີດ. ກໍຖືວ່າເພິ່ນກໍ່ສ້າງໄດ້ສຳເລັດຫຼາຍປີພໍສົມຄວນແລ້ວ ທາງເສັ້ນນີ້. ໃນເມື່ອກ່ອນແຕ່ຂ້າພະເຈົ້າລົງມາຫັ້ນ ຍັງບໍ່ທັນໄດ້ກໍ່ສ້າງສຳເລັດເດ້ ເປັນທາງຢາງຢູ່ ດຽວນີ້ສຳເລັດ. ນີ້ວັດຮອດລະນີ້ ກໍຖືວ່າຈະໄປເຂົ້າປະຕູທາງເບື້ອງທາງໜ້າພຸ້ນລະ. ກໍອີກໜຶ່ງວັດໄດ໋ທີ່ວ່າໃຫຍ່ພໍສົມຄວນໃນວັດຈອມເພັດ. ຜ່ານມາກໍມີແຕ່ກາຍໄປກາຍມາ. ໄປ ນີ້ຈະເຂົ້າໄປນີ້ ໄປຊື່ພຸ້ນກໍໄປສອດອັນນ່າ ຖະໜົນທ່າເຮືອນີ້ ເຂົາເຈົ້າຈະລ້ຽວເຂົ້າໄປນີ້. ນີ້ ວັດຈອມເພັດນີ້ຢູ່ກົງກັນຂ້າມກັບໂຮງຮຽນມັດທະຍົມຕອນປາຍສີສັດຕະນາກ ນະຄອນຫຼວງວຽງຈັນ. ມັດທະຍົມຕອນປາຍເດ້ ຈະເຂົ້າໄປໃນວັດ. ຫ້າມເລັ່ງລົດໄວໃນວັດ ເພິ່ນວ່າ ແມ່ນຫັ້ນແຫຼະ. ນີ້ໄດ້ເຂົ້າມາແລ້ວ ໂອ້ ເຫັນເຈໄດໂມແລ້ວບັດນີ້. ມາ ຕອນນີ້ມາຮອດວັດ. ນີ້ ຕອນນີ້ກໍຖືວ່າຂ້າພະເຈົ້າກໍໄດ້ມາຮອດວັດລະ. ບັດນີ້ຈະພາຜູ້ຊົມໄປຮັບຊົມເບິ່ງວ່າ ກ່ອນອື່ນໝົດຫັ້ນຈະໄປເລາະບ່ອນອື່ນ ຈະພາມາເບິ່ງເຈໄດໂມກ່ອນ. ນີ້ ເຫັນບໍ່ ເຈໄດໂມບັກໃຫຍ່ຢູ່ນີ້. ທີ່ຈິງແລ້ວມີປະຫວັດທີ່ໄປທີ່ມາເດີ້ ຢູ່ໃນນີ້. ນີ້ ສັງເກດເບິ່ງ ກໍຖືວ່າສັດທາ ຈະເປັນສັດທາຜູ້ຄົນທີ່ກໍ່ສ້າງນັ້ນແຫຼະ ບ້ານຈອມເພັດໃຕ້ເມືອງໄຊ ມູນຄ່າ 1,200,000 ກີບ ຄືຊິເປັນແຕ່ດົນ. ອັນນີ້ສັງເກດມີກະໂຫຼກຫົວຄົນ ມີກະໂຫຼກຫົວຄົນ ແລ້ວກໍໄດ້ຂັງຄົນສາມຄົນຢູ່ຫັ້ນ ເປັນຍັກນະ ຂັງຄົນຢູ່ຫັ້ນ. ນີ້ກໍຈະເປັນເຈໄດໂມ. ໂອ້ ກໍຜູ້ໃດຮູ້ປະຫວັດກໍຖືວ່າໄປເບິ່ງເດີ ໄປຄົ້ນເບິ່ງໄດ້ ແຕ່ຊ່ອງວິຖີລາວທົ່ວໄປກໍຈະເປັນການນຳສະເໜີແຕ່ຮູບພາບພາຍນອກມາໃຫ້ຜູ້ຊົມໄດ້ຮັບຊົມນັ້ນເອງ. ນີ້ກໍຄືເຈໄດໂມນັ້ນເອງ. ກໍຖືວ່າເພິ່ນໄດ້ກໍ່ສ້າງມາຫຼາຍປີແລ້ວເດ້. ສັງເກດເຫັນບໍ່ ມີຜູ້ຄົນຈັບຂາມັນ ໄປກໍໄປບໍ່ໄດ້ ດຶງຂາເຈໄດໂມໄວ້. ກໍ ຈຸດນີ້ກໍຈະເປັນ ລະຄັງ ລະຄັງ ມີປະຫວັດ ມີທີ່ໄປທີ່ມາເດ້ ທ່ານຜູ້ຊົມເອີຍ. ຈັບຂາຈີນາຍໂມ້ຢູ່ນີ້ ໄປໃສກໍໄປບໍ່ໄດ້ ດຶງຍັງຫ່າງ ຍັງຫ່າງ ຍັງຫ່າງຢູ່ນີ້. ໄປອ້ອມຮອບອີກບາດໜຶ່ງ ເປັນອີກໜຶ່ງວັດທີ່ວ່າໃຫຍ່ພໍສົມຄວນຢູ່ໃນນີ້ ຢູ່ວັດຈອມເພັດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຫຼາຍຄົນກໍຢູ່ໃນນະຄອນຫຼວງວຽງຈັນ ແຕ່ບໍ່ໄດ້ມາເຫັນໃນໂຕຈິງຈັກເທື່ອກໍມີເດ້ ທ່ານຜູ້ຊົມເອີຍ. ສາທຸ ສາທຸ ພວກຂ້າກໍໄດ້ເປັນບຸນຕາທີ່ໄດ້ມາເຫັນ ກໍໄດ້ພາຜູ້ຊົມໄດ້ເບິ່ງຮັບຊົມນຳກັນນັ້ນແຫຼະ ໃຫ້ຮູ້ປະຫວັດກ່ຽວກັບຈີນາຍໂມ້ ກໍສາມາດສະແດງຄວາມຄິດເຫັນ ຫຼືວ່າມີລິງກ່ຽວກັບປະຫວັດຂອງເພິ່ນນີ້ ກໍສາມາດສະແດງຄວາມຄິດເຫັນໄດ້. ນີ້ຈະມີກົງ ແລ້ວເພິ່ນຂັງໄວ້ ມີສາມຄົນ ອັນນັ້ນເປັນຍັກ ອ້າປາກຈໍວໍຢູ່ນະ. ຂັງ ມັນເຂົ້າໄປໄດ້ບໍ່? ເຂົ້າໄດ້ ເຂົ້າໄດ້. ສາທຸ ສາທຸ ກໍໄດ້ມາເຫັນ ຕ້ອງມີແຂ້ເດ້ນີ້ ແຂ້ນີ້ ເປັນແຂ້ນີ້ ແຂ້ນີ້ຈະຂຶ້ນໄປກິນ ເປັນກະໂຫຼກຫົວຢູ່ໃນນັ້ນ. ງ່າຍໆນະຜູ້ຊົມ ວັດຈອມເພັດນີ້ຢູ່ຕໍ່ໜ້າໂຮງຮຽນມັດທະຍົມເລີຍ. ໄປ ບັດນີ້ຈະເລາະກ່ອນ. ອອກຈາກນັ້ນມາແລ້ວກໍຈະມາເຫັນຢູ່ນີ້ ກໍຈະມີພະພຸດທະຮູບພະເຈົ້າ ເປັນພະປະຈຳວັນເສົາ ທີ່ມີພະຫົວພະຍານາກເຈັດຫົວ ສ່ວນເທິງກໍຈະເປັນພະປະຈຳວັນເສົານັ້ນເອງ. ເປັນວັດໃຫຍ່ພໍສົມຄວນຜູ້ຊົມ. ນີ້ເຂົ້າມາກໍຖືວ່າເປັນອີກໜຶ່ງ ສະອາດງາມຕາດີ ເພາະວ່າບໍ່ຈະເປັນອັນນ່າ ເປັນຄູບາຈົວນ້ອຍ ຫຼືວ່າຢູ່ໃນວັດນີ້ກໍໄດ້ມີການອະນາໄມຕະຫຼອດຫັ້ນ ກໍຈຶ່ງຈະເຮັດໃຫ້ສະພາບເດີ່ນວັດນີ້ໃຫຍ່. ໄປເລາະໄປທາງເບື້ອງນີ້ກ່ອນ ຄ່ອຍຊົມຄ່ອຍເບິ່ງໄປນຳ. ກໍຖືວ່າໃນທຸກໆວັດຢູ່ໃນລາວນີ້ນະ ກໍຖືວ່າການຕົກແຕ່ງກໍຖືສວຍງາມຫັ້ນແຫຼະ ກໍຖືວ່າມີທັງພໍ່ອອກແມ່ອອກ ຊາວບ້ານເພິ່ນກໍໄດ້ມາເບິ່ງ ມາເຮັດບຸນເຮັດທານ. ໂອ້ ນີ້ເພິ່ນເປັນການແກະສະຫຼັກເດ້ນີ້ ມີໝາ ມີລີງ ມີນົກ ຄົບພຽບສາລະພັດສັດຕ່າງໆ ແກະສະຫຼັກຢູ່ໃນນີ້ ມີຮອດງູ. ສັງເກດເບິ່ງ ນີ້ກໍງູ ງູເຫົ່າ ນີ້ມີຈີກຽມ ອັນນີ້ເປັນຈີກຽມ ໝາ ເປັນໝາ ເປັນນົກຕ່າງໆ ສາລະພັດ. ອໍ ນີ້ກໍຈະເປັນ ເຂົ້າໄປເບິ່ງເປັນຫຍັງນີ້ ເປັນຮອຍພະບາດບໍ່ ຫຍັງນີ້ ອໍ ພະບາດກວມຮອຍພະ ພະທາດກວມຮອຍພະບາດ ວັດຈອມເພັດ. ໂອ້ ເພິ່ນສ້າງໃນປີ ພ.ສ. 2538 ໂຕນີ້ 569 ແລ້ວເດ້ ກໍຖືວ່າໄດ້ 31 ປີ. ໂອ້ ແມ່ນບໍ່ 31 ປີ 69 ໂອ້ 31 ປີຜູ້ຊົມ ໄດ້ 31 ປີລະ. ເຂົ້າໄປເບິ່ງທາງເບື້ອງໃນ ນີ້ກໍຈະເປັນຮອຍ ໄປເບິ່ງໃກ້ໆ ໂອ້ ຮອຍພະບາດ ສາທຸ ສາທຸ ກໍໄດ້ເປັນບຸນຕາຄັບ ຜູ້ຂ້າມາເຫັນເອງນີ້ ເປັນຮອຍພະບາດຢູ່ໃນນີ້ຜູ້ຊົມ. ນອກຈາກນັ້ນແລ້ວ ເພິ່ນກໍເຮັດເປັນອັນນ່າ ມີຫົວພະຍານາກໃຫຍ່ ໄຫວ້ ສາທຸ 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 ກໍໄດ້ມາເປັນຮອຍພະບາດ. ທີ່ຈິງແລ້ວຮອຍພະບາດນີ້ກໍມີຫຼາຍໆຈຸດຫຼາຍວັດ ຢູ່ວັດດົງສະຫວາດບໍ ຢູ່ວັດທາດຫຼວງໃຕ້ ຫຼາຍໆ ຢູ່ທາງພະບາດໂພນສັນກໍມີພະບາດ ຮອຍພະບາດເຊັ່ນກັນ. ກໍໃນຈຸດນີ້ກໍຈະມີພະເຈົ້າເນາະ ທີ່ວ່າເພິ່ນປະຕິສັງຂອນຢູ່ໃນຈຸດນີ້ ກໍສັງເກດເບິ່ງ ສາທຸ ສາທຸ ກໍໄດ້ພາຜູ້ຊົມມາຮັບຊົມຄືກັນ. ກໍຖືວ່າບັດນີ້ກໍ ນີ້ກໍຈະເປັນຮອຍຈຸດພະບາດຢູ່ໃນນີ້. ບັດນີ້ກໍຈະພາຜູ້ຊົມອອກໄປນອກ ບັດນີ້ໄປເລາະນອກກ່ອນ ເອົາສີໄວໆເດີ ຈັກໜ້ອຍຈຶ່ງຊິເຫັນຫຼາຍຈຸດຫຼາຍໝ່ອງນີ້. ບັດນີ້ຈະພາເລາະໄປພຸ້ນທາງສາລາສາມັກຄີທຳ ແລະ ຈາກນັ້ນກໍຈະໄປເບິ່ງຈຸດໜຶ່ງທີ່ວ່າມີພະເຈົ້າໃຫຍ່ນອນຢູ່ໃນແຫ່ງນັ້ນ. ຢູ່ໃນຈຸດນີ້ກໍຈະເປັນອີກໜຶ່ງ ເປັນພະສັງກະຈາຍ ນີ້ຈະມີຢູ່ສີ່ອົງ ມີສີ່ອົງ ນີ້ເປັນພະສັງກະຈາຍ ກໍມີຜູ້ຄົນມາກາບມາໄຫວ້ມາສັກກາລະບູຊາ ເພິ່ນເຮັດອ້ອມຮອບຢູ່ໃນຈຸດທີ່ວ່າຕົ້ນໂພໃຫຍ່ຢູ່ໃນນີ້ອີກ. ແຕ່ລະວັດ ແຕ່ລະຈຸດ ແຕ່ລະໝ່ອງ ແຕ່ລະບ່ອນ ແຕ່ລະວັດຈະບໍ່ຄືກັນ ຜູ້ຊົມເອີຍ ເພາະວ່າຂຶ້ນກັບການຕົບແຕ່ງຂອງແຕ່ລະວັດນັ້ນກໍແລ້ວແຕ່ແຮງສັດທາ ປັດໄຈຈາກພໍ່ອອກແມ່ອອກ ອອກຕົນຍາດໂຍມທີ່ວ່າມາເຮັດບຸນເຮັດທານນີ້ ກໍໄດ້ກໍ່ສ້າງໄປເທື່ອລະໜ້ອຍ. ມາຈຸດນີ້ກໍຈະເປັນບ່ອນເພິ່ນລ້ຽງປາ ອໍ ປາທອງ ປານິນ ໂອ້ ສວຍງາມເລີຍນີ້ ກໍຈະມີທັງປານິນ ມີປານິນ ປາທອງນີ້ ອໍ ໂອ້ ເຮັດແບບນ້ຳຕົກຕາດອີກ ມີປາລອຍ ໝູ່ປາ ແບບກັບສົມກັບທຳມະຊາດເລີຍ ຜູ້ຊົມ ເພິ່ນການຕົບແຕ່ງຂອງວັດ ໂອ້ ສຸດຍອດ ສຸດຍອດ. ນ້ຳໃສດີ ເກືອບເປັນແມັດພຸ້ນແຫຼະ ເບິ່ງເພິ່ນເຮັດເປັນອ່າງລ້ຽງປາຢູ່ແຫ່ງນີ້ ເໝືອນທຳມະຊາດເລີຍ ຜູ້ຊົມເອີຍ ກໍມາຮັບຊົມຮັບເບິ່ງໄດ້. ບາງວັດກໍບໍ່ໄດ້ລ້ຽງ ເປັນບາງວັດກໍແລ້ວແຕ່ເງື່ອນໄຂຄວາມສະດວກ ເປັນການຕົບແຕ່ງໃຫ້ດຶງດູດຜູ້ຄົນ ເພື່ອຈະໄດ້ມາເຮັດບຸນເຮັດທານຢູ່ໃນວັດດັ່ງກ່າວນີ້ໄດ້. ຊົມປາໄປນຳ ເບິ່ງປາໄປນຳ ມາສັງເກດ ບັດນີ້ກໍຈະອ້ອມຮອບແບບນີ້ ສັງເກດເບິ່ງ ນີ້ ເຂົ້າໄປແບບທີ່ເປັນປ່າ. ເປັນນ້ຳຕົກຕາດ. ນອກຈາກນັ້ນແລ້ວ ເພິ່ນກໍໄດ້ຕົບແຕ່ງ ມີຕົ້ນໄມ້ອ້ອມຮອບ ໂອ້ ເໝືອນແບບທຳມະຊາດເລີຍນະຜູ້ຊົມ ສັງເກດເບິ່ງແມນີ້ ເຮັດນ້ຳໄຫຼອອກມາຈາກນີ້ແລ້ວໄປພຸ້ນ ເໝືອນທຳມະຊາດສ້າງ ພຸ້ນ ນ້ຳໄຫຼຢູ່ນີ້ ຢູ່ໃຕ້ເງືອບຫີນ ມີປາສົ້ນຢູ່ໃນຫັ້ນ ມີປານິນ ປາໄນ ປາທອງ ຄົບສາລະພັດປາ. ສວຍງາມອີ່ຫຼີ. ຕົ້ນໄມ້ນີ້ກໍເປັນຕົ້ນໄມ້ ເພິ່ນເອົາເຄືອໄມ້ແບບທຳມະຊາດມາປູກຂຶ້ນ ກອດກ່ຽວຂຶ້ນຢູ່ໃນເອງ ເຮັດໃຫ້ອາກາດສົດຊື່ນຕະຫຼອດ. ໄປ ບັດນີ້ຈະອ້ອມຮອບໄປທາງເບື້ອງນີ້ ນີ້ກໍຈະເປັນ ອອກໄປນີ້ ໂຄ້ງໄປພຸ້ນ ບ່ອນມີພະເຈົ້າໃຫຍ່ນອນຢູ່ໃນນັ້ນ ຈະເປັນພະວັນອັງຄານນັ້ນເອງ. ນີ້ກໍຈະເປັນພະສັດທາ ເປັນສັດທາຂອງບຸກຄົນຫັ້ນແຫຼະ ຄອບຄົວແຫຼະ ມາເຮັດມາເບິ່ງມາສ້າງຢູ່ໃນນີ້. ສາທຸ ສາທຸ ກໍຈະເປັນພະ ມີພະວັນຈັນ ແລະ ພະວັນສຸກ ຜູ້ຊົມນີ້ ພະວັນຈັນ ພະວັນສຸກ ພະວັນຈັນ ພະວັນຈັນ ວັນຈັນ ພະວັນສຸກ. ໃນສ່ວນນີ້ກໍຈະເປັນພະວັນພະຫັດ ຈື່ງ່າຍໆ ຈະເປັນພະວັນພະຫັດ ນັ່ງສະມາທິ. ບັດນີ້ຈະຍ່າງອ້ອມໄປທາງເບື້ອງນີ້ນີ້ ຜູ້ຊົມ ນີ້ກໍຈະເປັນພະວັນອັງຄານ ເປັນພະວັນອັງຄານເອງ. ນີ້ກໍຈະເປັນພະພຸດທະຮູບໃຫຍ່ທີ່ຢູ່ໃນນີ້ແຫຼະ. ມາເລີຍຜູ້ຊົມເອີຍ ຢູ່ທີ່ວັດຈອມເພັດທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ ຢູ່ແຄມທາງເລີຍ ໄປມາໄດ້ສະດວກ ສະຖານທີ່ກວ້າງຂວາງພໍສົມຄວນ. ຖືວ່າເປັນອີກໜຶ່ງວັດທີ່ວ່າມີມົນສະເໜ່ທີ່ດຶງດູດນັກທ່ອງທ່ຽວ ບໍ່ວ່າຈະເປັນທາງຊາວພຸດທະສາສະໜາທີ່ເຂົ້າມາເຮັດບຸນເຮັດທານ ບໍ່ວ່າເປັນວັນສິນ ສິນໃຫຍ່ ສິນນ້ອຍ ສິນດັບນີ້ ກໍຖືວ່າມາສັກກາລະບູຊາຢູ່ໃນແຫ່ງນີ້ໄດ້. ນີ້ ນອກຈາກນັ້ນແລ້ວ ເບິ່ງການຕົບແຕ່ງຂອງເພິ່ນ ອອກແບບຂອງເພິ່ນ ເຫັນບໍ່ ກໍເອົາອັນແຂນສອກຂອງພະເຈົ້າຫັ້ນ ເຕັງຫົວຊ້າງ ນີ້ເຫັນບໍ່? ເປັນຫຍັງເພິ່ນຈັ່ງບໍ່ເຮັດແທ່ນອອກມາ? ກໍຊິແລ້ວແຕ່ສິລະປະໃນການອອກແບບເພິ່ນເນາະ ເອົາຫົວຊ້າງຫັກ. ທີ່ຈິງແລ້ວຈະມີປະຫວັດ ໄປສືບຊອກຄົ້ນຫາໄດ້ ກໍຂ້າພະເຈົ້າກໍບໍ່ໄດ້ມີເອົາແບບລະອຽດປານນັ້ນ ກໍມີແຕ່ການນຳສະເໜີພາບລວມຄືເຫັນຢູ່ໃນນີ້. ນີ້ກໍນອກຈາກນັ້ນແລ້ວນີ້ ອັນນັ້ນນີ້ກໍເຮັດຕົບແຕ່ງເປັນແມວ ເປັນຊ້າງສາມຫົວ ເປັນຕົວແມວອື່ນໆ. ເປັນແມວ ເປັນຊ້າງ ແຂນສອກຄູບາ ແຂນສອກພະອີງຫົວຊ້າງ ແປແລບແຊບ. ໃນຈຸດດັ່ງກ່າວນີ້ ເພິ່ນກໍໄດ້ມີການຕົບແຕ່ງແຕ້ມຕິດເປັນຮູບໄກ່ ເປັນໄກ່ ເປັນ ພະຍານາກ ເປັນເຕົ່າ ເປັນເຕົ່າ ເປັນງົວ ເປັນສິງ ເສືອ. ໂອ້ ກໍຖືວ່າມີຜູ້ຄົນມາກາບມາໄຫວ້ ມາສັກກາລະບູຊາ ວ່າຈູດທູບຈູດທຽນ ເພິ່ນກໍໄດ້ມີການກະກຽມໃຫ້ເປັນທີ່ຮຽບຮ້ອຍ. ນີ້ ຈຸດນີ້ເຮົາກໍສາມາດຈູດທູບຈູດທຽນໄດ້ນີ້ ເພິ່ນກໍ ໄປ ບັດນີ້ກໍຈະເດີນທາງອອກໄປ. ບັດນີ້ຈະໄປເບິ່ງ ອັນນ່າ ພະສີ່ອົງທີ່ເພິ່ນ ອັນນ່າ ປະຕິສັງຂອນຢູ່ໃນຈຸດນັ້ນພຸ້ນ ເຫັນບໍ່? ເປັນພະສີ່ອົງ ນັ່ງປິ່ນຫຼັງຈຸ້ມຢູ່ພຸ້ນ. ກໍຖືວ່າເປັນອີກໜຶ່ງຈຸດຫັ້ນແຫຼະ ທີ່ວ່າມາແລ້ວກໍແນມເຂົ້າໄປ ເປັນຈຸດໜຶ່ງເດັ່ນທີ່ຢູ່ໃນວັດແຫ່ງນີ້ເດ້ ຜູ້ຊົມເອີຍ. ໂດຍສະເພາະແມ່ນວັດຈອມເພັດ ທີ່ຂຶ້ນກັບບ້ານຈອມເພັດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ສັງເກດເບິ່ງແມ ການຕົບແຕ່ງຂອງເພິ່ນນະ ສວຍງາມ ຖືວ່າອະລັງການເລີຍ. ກວ່າຈະໄດ້ ອັນນ່າ ຕົບແຕ່ງເສົາໜຶ່ງນີ້ນະ ບໍ່ງ່າຍເດ້ ເພາະວ່າເຮັດເປັນບົວເປັນຫຍັງມາແລ້ວ ເພິ່ນກໍມາຕິດໃສ່ ກໍມາຕິດໃສ່ ພະສີ່ອົງ ເພິ່ນປິ່ນຫຼັງໃສ່ກັນຢູ່ນີ້. ໃນສ່ວນເບື້ອງນີ້ນີ້ກໍຈະເປັນ ອັນນ່າ ສາລາສາມັກຄີທຳ ຂຶ້ນໄປເທິງກໍຈະເປັນສອງຊັ້ນ ເປັນສາລາສາມັກຄີທຳຢູ່ເທິງນີ້. ແຕ່ຂ້າພະເຈົ້າຈະບໍ່ຂຶ້ນໄປດອກ ມີແຕ່ເອົາພາບລວມພາຍນອກ ຄ້າຍໆຄືໄປວັດທົ່ວໄປນັ້ນແຫຼະ ກໍມີແຕ່ວ່າເອົາອ້ອມຮອບໃນຂອບເຂດບໍລິເວນນີ້ໃຫ້ຊົມ. ບັດນີ້ຈະເຂົ້າໄປນີ້ ໄປ ນີ້ອ້ອມຮອບມີພະສີ່ອົງ ເປັນພະວັນພະຫັດນະຜູ້ຊົມເອີຍ ຊື່ງ່າຍໆ ເປັນພະວັນພະຫັດ ຈະຍ່າງອ້ອມຮອບແບບ 360 ອົງສາ. ສາທຸ ສາທຸ ກໍໄດ້ມາກາບມາໄຫວ້ມາເບິ່ງມາເຫັນ. ຖ້າວ່າເປັນມື້ບຸນນີ້ຄົນເຕັມເດ້ຜູ້ຊົມເອີຍ ເພາະວ່າມີຄົນມາໃສ່ບາດຢາດນ້ຳສັກກາລະບູຊາ ເປັນມື້ບຸນມື້ທານນີ້ຄົນເຕັມແລ້ວ ໃນແຕ່ລະວັດ ບໍ່ວ່າແຕ່ວັດຈອມເພັດ ວັດອື່ນໆກໍເຊັ່ນກັນ ຢູ່ໃນນະຄອນຫຼວງວຽງຈັນ ແລະ ກໍຢູ່ຕ່າງແຂວງນັ້ນເອງ ເພາະວ່າເປັນຮີດຄອງປະເພນີທີ່ນັບເຊື່ອຖື ແຕ່ປະຕິບັດກັນມາຫຼາຍເຊັ່ນຄົນລະ ໂດຍສະເພາະທາງສາສະໜາພຸດ ອ້ອມຮອບ ຈະເອົາເປັນແບບ 360 ອົງສານີ້ ອ້ອມຮອບ ແລ້ວກໍຈະໄດ້ເດີນທາງໄປເບິ່ງອີກໜຶ່ງຈຸດຢູ່ນອກ ແລ້ວກໍເດີນທາງກັບບ້ານ. ນອກຈາກນັ້ນແລ້ວຈະຊ່ອງວິຖີລາວໄປ ກໍຈະນຳພາຜູ້ຊົມໄປເບິ່ງພະສີໜ້າເອງ ຢູ່ນີ້ແຫຼະ ວັດອັນຈອມເພັດ ແລະ ວັດອື່ນກໍມີເຊັ່ນກັນ. ບໍ່ວ່າຈະເປັນຢູ່ວັດໂພນໄຊບໍ ກໍມີຄືກັນ ພະສີໜ້າ. ກໍຖືວ່າຊ່ອງວິຖີລາວໄປກໍພະຍາຍາມຈັດສັນສັນຫາຊອກຫາ. ນີ້ ຕອນນີ້ກໍໄດ້ເດີນທາງຄົບ 360 ໄປເບິ່ງອັນນ່າ ພະສີໜ້າ ເປັນແບບໃດວ່າພະສີໜ້າ? ພຸ້ນ ສັງເກດເປັນພະສີໜ້າ ກໍມີທີ່ໄປທີ່ມາເດີຜູ້ຊົມເດີ ພະເພິ່ນນີ້ເດີ ພະສີໜ້າ. ມາເດ້ ມາກາບມາໄຫວ້ສັກກາລະບູຊາ. ອັນ ພະສີໜ້າ ເຂົ້າໄດ້ບໍ່? ໂອ້ ເຂົ້າໄປໄດ້ຜູ້ຊົມ. ນີ້ ສາທຸ ສາທຸ ຜູ້ຂ້າກໍໄດ້ພາຜູ້ຊົມມາຮັບຊົມ ເປັນພະ ເອົາເປັນມຸມ 360 ອົງສາໃຫ້ຜູ້ຊົມໄດ້ຮັບຊົມ. ແຕ່ລະວັດກໍມີເຊັ່ນກັນ ແຕ່ວ່າບໍ່ໝາຍຄວາມວ່າຈະມີໝົດທຸກວັດ ບາງວັດກໍບໍ່ມີ ກໍຖືວ່າຢູ່ອັນນ່າ ນັ້ນກໍມີຄືກັນ ວັດປ່າພູທອງ ໜອງຄຳແສນ ກໍມີເຊັ່ນກັນ ພະສີໜ້າ. ກໍມີປະຫວັດທີ່ໄປທີ່ມາ ກໍກ່ອນເພິ່ນຈະຫຼໍ່ປັ້ນຮູບອອກມາແບບຊີ້ ຜູ້ຊົມເອີຍ ກ່ອນຈະປັ້ນຮູບມາໄດ້ ກໍບໍ່ງ່າຍ. ໄປ ບັດນີ້ກໍຈະອອກໄປເລາະອ້ອມຮອບທາງເມືອງນອກ. ອ້ອມຮອບທາງເມືອງນອກ. ອໍ ນັ້ນແມ່ນອີ່ຫຍັງເພິ່ນ ອັນຕົວນີ້ ຊິເປັນຫົວພະບໍ່? ອັນນັ້ນແມ່ນຫຍັງ? ສັງເກດເບິ່ງຜູ້ຊົມ ນີ້ຢູ່ເທິງຫັ້ນ ເພິ່ນເຮັດໄວ້ຢູ່ໃນພະ ໂອ້ ພະເຈົ້າ ແຕ່ວ່າແຕກຜຸລົງມາລະເດ້ ສ່ວນເບື້ອງນັ້ນກໍຈະເປັນພະລືສີ. ຢູ່ສີ່ແຈເລີຍເດ້ ນີ້ ຖືວ່າເຫຼືອແຕ່ແທ່ນເນາະທ່ານຜູ້ຊົມ ແຕ່ຜຸພັງລະ. ຈຸດນີ້ຈະເປັນກຸຕິບໍ່ທ່ານຜູ້ຊົມ ເປັນກຸຕິບໍ່ນີ້. ໄປ ວັນນີ້ກໍຈະໄດ້ອ້ອມຮອບແລ້ວ ກໍຈະໄດ້ເດີນທາງກັບບ້ານ. ສັງເກດເປັນທາດໃຫຍ່ ທາດ ແຕ່ວ່າເຕັງຮອຍຕີນພະນະ ພະທາດເຕັງຮອຍຕີນພະບາດ. ສວຍງາມພີ່ນ້ອງ. ອີກໜຶ່ງມຸມນີ້ຄືຈຸດນີ້ ນີ້ເຮົາແນມເຂົ້າມານີ້ຈະເຫັນແບບຊີ້ໂລດເດ້ ງາມໆ. ກໍເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕົວນີ້ຈະຂໍຈົບພຽງເທົ່ານີ້ ພົບກັນໃໝ່ໃນຕອນຕໍ່ໄປ. ມາຮອດນີ້ຂໍລາໄປກ່ອນ ໄປເດີນທາງກັບບ້ານບາດ.